ດູດປາຢູ່ນາພີ່ນ້ອງມື້ນີ້. ອໍ ນ້ຳຫຼາຍແທ້ ຊິບົກຢູ່ບໍ່ນີ້. ກຳລັງຕັ້ງຈັກ ຫາກໍຕັ້ງຈັກແລ້ວ. ນ້ຳສ່ຳທະເລ. ດຽວມາລຸ້ນນຳກັນ ຊິມີປາໃຫຍ່ບໍ່ເນາະພີ່ນ້ອງເນາະ ຊິມີປາໃຫຍ່ບໍ່. ໄປໂລດງາມແທ້ ພາກັນມາດູດປາພີ່ນ້ອງຢູ່ນາມື້ນີ້ ໄດ້ໂລດງາມແທ້. ໃຜຊື້ໃຫ້? ໃຜຊື້ໃຫ້ລູກ? ປ້າຕິກ ປ້າຕິກ. ສີຫຍັງ ສີຫຍັງກະຢ່າ ມີແຕ່ປ້າຕິກ ຜູ້ດຽວໃນໂລກ. ປ້າຕິກນີ້ຄືພິລຶກແທ້ ໃຫ້ລາວຊື້ໃຫ້ຂ້ອຍໄດ້ໄໝ? ເຈົ້າກໍຢາກໄດ້ບໍ່? ໂອ້ ກໍຢາກໄດ້ແຫຼະເນາະ. ຄືຊື້ນ້ອຍແທ້ 3 ກິໂລໄປຈັກ. ບໍ່ ຄືຊື້ນ້ອຍແທ້. ເອົາແຕ່ໄຂ່ ເອົາແຕ່ ບໍ່ໂລ ຢູ່ ບ່າວຖາມຄືຊື້ນ້ອຍແທ້ລູກ. ບັດໃຫຍ່ເດ້ຊະບັດນີ້ ບັດໃຫຍ່ກໍຊື້ມາອີກ. ເອີຍ ຕາຍ ໄດ້ລົດງາມແທ້ບາດນີ້. ອ້າວ ເຮັດໃດຈະເພີລົດ ເຮັດໃດນີ້? ໂອ້ ຊິບົກຢູ່ພີ່ນ້ອງມື້ນີ້ ບົກກໍນອນເຝົ້າ. ຈະໄດ້ນອນເຝົ້າຢູ່. ກະເທີນມາລົງມືແຫຼະ ເບິ່ງວ່າແມ່ອີສາອອກມາຫາແມ່ຢູ່ນະບໍ່ນີ້ ລົງມືແລ້ວດູດເລີຍມື້ນີ້ ແມ່ເອົາມືໃຫ້. ໂອ້ຍ ຍັງບໍ່ບົກເດີພີ່ນ້ອງເອີຍ ຫາກໍລົງໜ້ອຍດຽວ. ຜ່ານໄປ 2-3 ຊົ່ວໂມງລະ ນ້ຳຫຼາຍ ແຕ່ວ່າໄດ້ປາດຸກຂຶ້ນມາປີ້ງແລ້ວ. ປີ້ງກິນເຂົ້າກ່ອນ ຫິວເຂົ້າ. ທຳມະຊາດຂະໜາດ. ບົກ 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 ອ້າຍ ບົກ ກຳລັງ ຫາງນາກ ວ່າຢູ່ຫາງນາກອັນດຸ້ນເລີຍ ກຳລັງຊິບົກ. ບໍ່ບົກກັບລໍຕໍ່ມື້ອື່ນ. ມາລຸ້ນນຳກັນຊິບົກຫຼືບໍ່ບົກເນາະ. ມານງູເດ້ນີ້. ອຽນໂຄກ ອຽນໂຄກ ແຮມັນແຮຖີ່ຊະເນາະ. ລົງມາໄດ້. ໂອ້ ມັນເຄີຍຢູ່ໃນນ້ຳ ມັນກ່ຽວມາຫາຄືເກົ່ານະ. ອໍ ງູພີ່ນ້ອງ ງູຫຍັງລະ? ເອົາເຄື່ອງໜຶ່ງມາບໍ່ບົກ ເຄື່ອງທີສອງມາໃສ່ເລີຍພີ່ນ້ອງ. ເຄື່ອງທີສອງມາກຳລັງລົງວາບໆ. ທາງນັ້ນຖືກະຊາມມາໃສ່ ເອື້ອຍບໍ່ຕ້ອງຖືກະຊາມມາໃສ່. ເລີ່ມເກັບຫອຍແລ້ວ. ແມບ ແມບ ແມບເລີຍ. ໂອ້ ຄົນງົມປາໄດ້ເລື່ອງ ຄັກບໍ່? ຄັກແທ້ ຄັກແທ້ ຄັກ ຄັກເລີຍ ຄັກເລີຍ ຄົນຫຼິ້ນນ້ຳ. ເອົາຂຶ້ນມາ ເອົາຂຶ້ນມາ. ໂອ້ຍ ຄືຕົວະຕະຫຼອດ ຕົວະຕະຫຼອດ. ອໍ ມັນຢູ່ໃນຕີນແຫ ເລີ່ມບົກແລ້ວພີ່ນ້ອງ ບົກແລ້ວ ບົກແລ້ວ. ໂອ້ ທັນປາດຸກ ຖືກໃຈຂະໜາດ. ຖືກໃຈຂະໜາດ. ເອົ້າ ເຮັດ ອໍ ລອງແຍກປາດຸກປາຄໍ່ ເປັນແນວໃຊ່ແລ້ວບໍ່? ອໍ ມັນແທງເສັ້ນຂາພ້ອມ ເຈັບປວດ ຊິເບິ່ງເລືອດຈົນແຕກ. ໂອ້ ຂາເດ້ ໂອ້ຍ ຕື່ນ ຂາ ເອົາຂຶ້ນມາເບິ່ງດູ ກົບຈັບມາດູ. ເດ້ ເດ້ ເອົາຢາ ອໍ ມີຮອດກົບ ມັນຢູ່ກົກຂາມັນພຸ້ນ. ໃສ່ຢານະ ເອີ ມຶງກະຖືກ ໝົດລະຕິ. ກູບໍ່ເຊັດກ່ອນ ມັນແຫ້ງ ກູບໍ່ແຫ້ງແລ້ວເນາະ. ໝົດແລ້ວ ໝົດແລ້ວ. ໂອ້ ເດ້ ຕາຍເລີຍເດ້ປາຄໍ່. ຈັບດູບໍ່ຕ້ອງ ຊິແກ້ນີ້. ງົມປາຂະໜາດເລີຍທາງນັ້ນ. ງົມປາ. ເອົ້າ ເຂົາຊິເມືອແລ້ວບາດນີ້. ເອົ້າ ແນ່ ໄປເດີແມ່ ເຂົາຊິເມືອແລ້ວນະ. ວັດວ່າວເອີ້ນເຊີຍຢູ່ ວ່າຊິເມືອ ມັນຂຶ້ນໄດ້ບໍ່? ເອົາ ມາລຸ້ນນຳກັນພີ່ນ້ອງ. ດູດບໍ່ບົກ ເຮົາກໍເອົາແຫຟາດເອົາໂລດ. ເອີຍ ຈິກຕີນກໍບໍ່ຢູ່ນະ. ປາຄໍ່ໂຕມັນຖືກໂຕເຮົາ ໂຕປາດຸກປັກໜ້ອຍໃຫຍ່ ໃຫຍ່ແຂນເຮົານີ້. ມາ ມາ ໂຈມຂຶ້ນມາ ໂຈມຂຶ້ນມາ ເຮົາກ່ຽວປາຄໍ່ນະ. ໂຈມຂຶ້ນມາໃສ່ກ້ອງນີ້ ຊິອາຍກ້ອງບໍ່? ມັນບໍ່ຢາກຢູ່ແຮນີ້. ແມ່ນແຫຼະ ຮຽບຮ້ອຍ ບໍ່ໃຫຍ່ປານໃດ. ເອີດ ລົງມາແລ້ວໂຕນະ. ເອີດ ໂອ້ ໃຫຍ່ຢູ່ ໃຫຍ່ຢູ່. ໂອ້ຍ ປ່ອຍໄປຈົນໄດ້. ໂອ້ຍ ກຳລັງເອົາຄຸມາໃສ່. ໂອ້ຍ ມາແຕ່ແນມເບິ່ງຄົນໜ້ອຍໄປຫຼິ້ນນ້ຳ. ຂອງບໍ່ໂຍນຂຶ້ນເລີຍກິນ. ເອົາ ນ້ຳບໍ່ບົກ ແຕ່ຫຼິ້ນນ້ຳເລີຍທາງ. ໂອ້ຍ ເອົາຕົວໃຫຍ່ຂຶ້ນມາບັດປ່ອຍຊ້ຳເນາະ. ເອີຍ ເອົາທ່າຊິປີ້ງນຳຢູ່ເທິງ. ໃຫຍ່ ຕົວໃຫຍ່ ຖືກຕົວໃຫຍ່. ແມ່ນບໍ່? ບໍ່ແມ່ນງູບໍ່ຈັກ. ຂ້ອຍຢ້ານຖືກງູນະ ຂ້ອຍເບິ່ງ ມີງູໃດ ມີງູ ມີໄມ້ເດ້ ເອີ ຂ້ອຍຢ້ານມີງູໃຫຍ່ ຖິ້ມຂຶ້ນມາເທີນ ຖືມາແລ້ວເດ້ນີ້ ວ່າດີ ມັນບໍ່ແມ່ນ ຢ້ານບໍ່ແມ່ນປາຄໍ່ບ່ອນນະ. ຮຽບຮ້ອຍ ຮຽບຮ້ອຍ ບໍ່ໃຫຍ່ປານໃດບໍ? ຕົວນີ້ແລ້ວ ແມ່ນ ແມ່ນ ເຮີ້ຍ ແມ່ນ ນີ້ກະສອບນີ້ ໃສ່ເລີຍກະສອບໄຂເດ້. ບົກລົງແດ່ຈັກໜ້ອຍແລ້ວພີ່ນ້ອງເນາະ ແຕ່ຍັງບໍ່ທັນພໍ້ປາ ດຽວຊິພາເລາະເບິ່ງ. ປາກະເດືອນ ເດັບໆໆໆ. ເລີ່ມຂອດແລ້ວພີ່ນ້ອງ ເລີ່ມຂອດແລ້ວ. ໂອ້ ຄ່ຳແລ້ວພີ່ນ້ອງ ຄ່ຳແລ້ວ ຄ່ຳແລ້ວຍັງບໍ່ບົກຢູ່ນີ້. ນ້ຳກວ້າງຕື້ນຄືເພິ່ນວ່ານີ້ພີ່ນ້ອງເອີຍ. ນ້ຳກວ້າງຕື້ນອັນນີ້ ດູດໝົດມື້ ຕັ້ງຈັກແຕ່ 11 ໂມງ ແຕ່ເອົາຈັກມາສອງໜ່ວຍກໍຍັງບໍ່ບົກ. ໂອ້ ຈັ່ງໃດກໍລໍຕິດຕາມ EP ໜ້າພີ່ນ້ອງ ວ່າຊິມີປາຫຼືບໍ່ມີປາ. ຕອນນີ້ກໍຍັງບໍ່ທັນໄດ້ປາຫຼາຍເນາະພີ່ນ້ອງເນາະ ຫາກໍໄດ້ຂຶ້ນມາພໍກິນ ເອົາແຫຕຶກເອົາ ຍັງບໍ່ເຫັນໂຕໃຫຍ່ເລີຍ. ໃສ່ນ້ຳມັນໄປ ຊື້ນ້ຳມັນໄປ 600,000 ພີ່ນ້ອງ ເພາະວ່າຖືກຊ່ວງນ້ຳມັນແພງແດ່ ຊິໝົດແລ້ວພີ່ນ້ອງເນາະ. ນ້ຳມັນຊື້ມາ 300,000 ຊິໝົດແລ້ວ ຊິໄດ້ໄປຊື້ອີກ 300,000 ເປັນ 600,000 ຄາດວ່າປະມານ 600,000 ໜ້າຊິບົກ. ດຽວມາລຸ້ນນຳກັນພີ່ນ້ອງເນາະ EP ໜ້າ ວ່າປາຊິພໍຄ່ານ້ຳມັນບໍ່ ຫຼືວ່າຊິຫຼຸບທຶນພີ່ນ້ອງ. ໜອງບໍ່ຕ້ອມບໍ່ໄດ້ດູດ 3 ປີແລ້ວເດ້ພີ່ນ້ອງນີ້ນະ ກັບມັນຢູ່ທົ່ງນາ ບໍ່ໄດ້ມີຄົນເຝົ້າເນາະພີ່ນ້ອງເນາະ. ເຂົາກໍໜ້າຊິມາຊັອດມາຫຍັງ ເພາະວ່າດູດໄປກໍເຫັນປາຕາຍຫຼາຍໆ ພີ່ນ້ອງ. ໂອ້ ເສຍດາຍ ເສຍດາຍພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນພີ່ນ້ອງ ເຈີກັນ EP ໜ້າ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບໍ່ຕ້ອມເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ອາດຊິນອງສຽງຈັກແດ່ຈັກໜ້ອຍພີ່ນ້ອງ.